ມະມ່ວງ ສຸດຍອດເລີຍ. ຕໍ່ໄປກະ ໂອ້ ອັນນີ້ໝາກເລັ່ນ ໃສ່ສອງບ່ວງ. ຕໍ່ໄປຕາມດ້ວຍນ້ຳປາ. ອັນນີ້ແມ່ນນ້ຳຕານ. ຕໍ່ໄປຕາມດ້ວຍຜົງຊູລົດ ຫຼືວ່າແປ້ງນົວ. ໃສ່ຫຼາຍແຊບຫຼາຍ. ຂະໜໍ່ໜຶ່ງບ່ວງ ໜຶ່ງຊ້ອນຊາຫັ້ນແຫຼະເນາະ. ອັນນີ້ເປັນໄຂ່ເຄັມ ໄຂ່ເຄັມກະຊິແມ່ນໄຂ່ເປັດເນາະ ເຮົາມາເຮັດ ໃສ່ລົງໄປເລີຍ. ຈັດຈານເລີຍ ຍຳປູມ້າໃສ່ໝາກມ່ວງ ແລ້ວກະມີໄຂ່ເຄັມ. ມາ ເຮົາມາກິນນຳກັນ. ມື້ນີ້ເຮົາມີຍຳປູມ້າ ອາດຈະບໍ່ເຫັນໜ້ອຍໜຶ່ງເນາະ ຄົງກິນຫຼາຍແຮງ. ແລ້ວກະຊິມີຫອຍນາງລົມ ກະມີຜັກກະຖິນ. ອັນນີ້ກະຊິເປັນພິກເຜົາຂອງເຮົາເນາະ ເຫັນບໍ່ເນາະ? ອັນນີ້ແມ່ນພິກເຜົາ ກະຊິມີຫອມປ້ອມ ຜັກໂຫລະພາ. ອັນນີ້ກະເປັນຫອມຈຽວທີ່ວ່າເຮົາເຮັດເອງ. ມາ ມາກິນກັນເລີຍ. ກ່ອນອື່ນຊີມໄຂ່ກ່ອນ. ແຊບເລີຍຄື ກິນເຂົ້າໜຽວຄຳ ບໍ່ມີຄວາມກິນຫຼາຍ. ມີແຈ່ວເຫັດປວກ ທີ່ວ່າເຮັດເອງ. ອັນນີ້ ງໍເບິ່ງເດ້. ອັນນີ້ເຂົາເຈົ້າຮ້ອຍກ່ອນຄື ຊີ້ນສະເຕັກ. ອັນນີ້ຊີ້ນສະເຕັກ ແຊບ ແຊບ. ສາມີເຮັດເອງໂຕນີ້ ເຊຟກະທະເຫຼັກ. ແຈ່ວເຫັດປວກແຊບ ແຊບເລີຍຄື. ເຮົາກິນຫຼາຍ ເຮົາບໍ່ຮູ້ກິນຫຍັງ. ແຊບແມ່ນບໍ່? ປູມ້າ ບໍ່ໂຟກັສນະ. ໄດ້ກິນຫຼາຍຈົນບໍ່ຮູ້ຊິກິນ. ມາ ມາກິນຫອຍນາງລົມ ແລ້ວກໍໃສ່ພິກເຜົາ ແລ້ວກໍໃສ່ຫອມຈຽວ ມັນຊິຫຼາຍເຄື່ອງ. ທຳມະດາມັນຊິມີອັນແຈ່ວຊີຟູດ. ມາ ແຊບ ຫອມ ແຈ່ວຜັກບົ່ວຫອມ ແຊບ. ຜັກກະຖິນເກັບເອງ. ຜັກບົວລະພາ ເປັນຫຍັງ? ແຊບບໍ່? ມາເດີທຸກຄົນ ມາກິນນຳກັນເດີ.